ສະບາຍດີ ອັນນີ້ມາຊ່ວຍວຽກອາຈານ ຢູ່ທີ່ເຮືອນອາຈານສຸລິຍົງ ຖືວ່າມີທັງທີມງານນ້ອງຊາຍ ຊາຍ ສິວະສາດ ອັນນີ້ຊ່າງປູນ ໂດຍ ນີ້ນ້ອງຊາຍຄັບປ້ອງນີ້ ການສ້າງມັດເຫຼັກ. ແນ່ນອນແລ້ວມັດເຫຼັກ ໂຮງຮຽນ. ໂອ້ຍ ພີ່ນ້ອງເຮົາຜູ້ໃດສົນໃຈເດີພີ່ນ້ອງ ຢາກໄດ້ໄປຊ່ວຍມັດເຫຼັກ ຫຼືວ່າເຮັດການເຊື່ອມໂຄງສ້າງ ແມ່ນນ້ອງຊາຍສົມລິດ. ມຊ ຊາທິດສະເທິງ ຂ້ອຍເລີຍເປັນ ເຂົາຊິເມືອແລ້ວ ເຂົາຍັງທີດຽວ ຫາເຂົາມາເຮັດ ເຂົາເຈົ້າເພິ່ນກໍວ່າມານັ່ງຫຼິ້ນເລີຍ. ເຮີ້ຍ ທີດຽວ ເຂົາເຮັດຕົວນີ້ແລ້ວ ເຂົາກໍ ນີ້ເປັນ ຂອງເຈົ້າວ່າຕິດບໍ່ລົດເລີຍຫວາ? ໂອ້ຍ ເຄື່ອງຈັກໄຟຟ້າຕິດເລີຍກໍບໍ່ລົດ ພໍວ່າເຫຼັກ ເອົາລົງນຳແມ່ເອົາ ມັດໃຫ້ມັນແໜ້ນໆເດີ. ດຽວມາກວດເດ້. ບໍ່ ຄັນວ່າມັດແໜ້ນໆ ບາງເທື່ອມີໂຄງການຊິໂທຫາໄປມັດເຫຼັກບໍ່? ເອົ້າ ເພິ່ນໄປໃສ? ບໍ່ໄດ້ຢູ່ ໃຜ? ພັກຜ່ອນແລ້ວກໍໄປຫາເງິນ. ໂອ້ ເພິ່ນພັກຜ່ອນແລ້ວບໍ່? ແປງໄມ້ ແປງໄມ້ກວ້າງໆ ມັນຈັ່ງຊ່ວງງ່າຍ. 2,000 ບາດ ເອົາ ຊ່ວງແລງຂຶ້ນ ແຕ່ກີ້ມັນອອກບໍ່ຈະເຂົ້າລ້ານເດ້ ເງິນເດືອນມີແຕ່ລ້ານ. ມັນຊ່ວງຍາກນະນີ້ ມັນຈັ່ງໃສ່ລໍ້ດຽວກໍເຕັມ. ທໍ່ແຄໂລບໍ່? ນີ້ຊ່າງແຮ່ຊ່າງຊາຍ ນ້ອງຊາຍຂ້ອຍເພິ່ນເກັ່ງຊ່ຽວຊານກ່ຽວກັບປູນ. ເພິ່ນໄປ ຫຼືວ່າໄປເຮັດ ແບບປູນ. ໂອ້ ດີໃຈນຳນ້ອງຊາຍທີ່ໄດ້ມາຊ່ວຍອາຈານມື້ນີ້. ເອົານັ່ງບໍ່ ນັ່ງ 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 ນັ່ງບໍ່. ຄືຊິພໍເນາະ ສາມລໍ້ ພໍບໍ່ ສາມລໍ້? ສາມບໍ່ໄດ້ ສອງບໍ່? ໂອ້ຍ ມັນເຫຼືອບໍ່ອຶດນະ ຂ້ອຍເຮັດໃຫ້ເຈົ້າ ກໍເບິ່ງແຕ່ທາງເຂົ້າມາກໍຍັງເປັນຕົບຢູ່ ກໍມັນເຫຼືອບໍ່ຍາກໄອ້ດຽວ. ຮະ? ຢ້ານບໍ່ຄຳວ່າຢ້ານເຫຼືອ ກໍມັນເຫຼືອມັນບໍ່ຍາກດອກ. ມັນເຮົາຊິໄປເຮັດກະຈົກໃຫ້ຄົນ ແຕ່ຫາລ້ານ. ໂອ້ ມັດກ່ອນ ຄັນໄອ້ດຽວ ດຽວອອກມາແລ້ວເອົາເລີຍ ຕາຫັ້ນ. ໂອ້ຍ ຄືແຕ່ດຽວເນາະ ເຈົ້າເນາະ. ມັດເຫຼັກກ່ອນ ໃຫ້ມັນອັນນີ້ກ່ອນ. ຕາຍນຳເຈົ້າເດ້. ຈັກໜ່ອຍແມ່ນາງເຮີຍປີມາເອົາລົດ. ນີ້ແມ່ນສະຖານທີ່ພີ່ນ້ອງ ທົ່ງໄຮ່ທົ່ງນາຄືເກົ່າ. ເຂົ້າຂາວສາວງາມ ຫາຢູ່ສະຖານທີ່ອັນນີ້ ບ້ານຫຍັງລະເຮີ້ຍ ໂຕນີ້ເວີຍ? ຮະ? ບ້ານນາເລັກບໍ່? ນີ້ສະຫາຍຂ້ອຍ ໂອ້ ເພິ່ນສວນຫີນນີ້ ຢູ່ສະຖານທີ່ບ້ານນາໂດນ ເມືອງສາລະວັນ ແຂວງສາລະວັນ. ເພິ່ນກໍຍະເວລາມາຊ່ວຍອາຈານ. ຕາໜ່າງ ໃຊ່ ຕາໜ່າງອັນນີ້ມາໃສ່ແລ້ວກໍປ່ອຍກົບ. ໝົດທົ່ງນານີ້ບໍ່? ເບິດທົ່ງຫັ້ນໂລດ. ເບິ່ງດູ ບໍ່ພໍໃຫ້ຕື່ມເສຍ. ຖືວ່າມື້ນີ້ອາກາດແດດ ໂປດໂປ່ງສົດໃສມື້ນີ້. ໄຮ່ທົ່ງນາພີ່ນ້ອງເອີຍ ອັນນີ້ຢູ່ທີ່ສາລະວັນ ບ່າວພວກເຂົາກໍມາຊ່ວຍວຽກອາຈານ ກໍຂໍຂອບອົກຂອບໃຈທາງທີມງານຄະນິດສາດຊີວະເນາະ ຂໍຂອບອົກຂອບໃຈ.